ສະບາຍດີພີ່ນ້ອງ, ມື້ນີ້ພວກເຮົາຊິພາກັນໄປຂີ່ເຮືອຢູ່ແຖວຄີມນ້ຳ ແລ້ວກະມາຊື້ສະແນັກຊິເອົາໄປກິນ. ນີ້ກະຊິເປັນຮ້ານຫຍັງ ຕະຫຼາດມິນິມາດ. ເນາະ ພວກເຮົາຊິພາກັນໄປຂີ່ເຮືອຢູ່ນ້ຳຂອງ. Oh, Maddie's treat. All right. How much did you pay? 77,000. 77,000. Wait. Wow. Maddie just spent 77,000. One shopping. She's reckless. Yeah. She's very impulsive. That's how you do it when you are a millionaire. ໄປແລ້ວ ເພິ່ນຊິໄປລົງເຮືອ ໄປຂີ່ເຮືອ. ລົງນີ້ເລີຍເດີ ລົງນີ້ເນາະ ລົງແຂນ. ເຮືອລຳໃດ? ນີ້ ລຳເຂົ້າມານີ້. ໂອ້ ລຳເຂົ້າມາຫັ້ນບໍ? ແມ່ນໆ. ໂອເຄ. ເຮືອກຳລັງມາ ຊິພາກັນໄປຂຶ້ນເຮືອ. ນຳທາງໄປເລີຍເນາະ. Okay, go across the street. ນີ້ເນາະ. Right here. Over here. Yeah, go down. Yeah, right here. That one right there. ນະ ລົງຂັ້ນໄດນີ້. ເຮືອພວກເຮົາມາແລ້ວມື້ນີ້. ດຽວນີ້ກະພໍດີ5 ໂມງຕົງ. ມັນຊິເປັນເຮືອໃຫຍ່ ເປັນເອົາລົດຂ້າມຝັ່ງ. ນີ້ເນາະ ເຮືອໃຫຍ່ ເຮືອໃຫຍ່ເຕີບ. ເຮົາກໍເກັບລະເບີດອັນອາຊຽນ. Wow, it's nice. ໄປແມ່ ເພິ່ນຢູ່ຫັ້ນ ໄປ1 ຊົ່ວໂມງ 2 ຊົ່ວໂມງກໍບອກເພິ່ນເດີ. ໂອເຄ ໂອເຄ ເຂົ້າໃຈ. ນີ້ເດີພີ່ນ້ອງ ຄັນຜູ້ໃດມາຢ້ຽມຢາມເມືອງຫຼວງພະບາງເນາະ ພວກເຮົາເຊົ່າເຮືອລຳນີ້ ຊົ່ວໂມງໜຶ່ງ 500,000 ແຕ່ວ່າເປັນເຮືອ private ເລີຍ ເຫັນບໍ່? ເພິ່ນກໍມີໂຕະຕັ່ງ ນັ່ງກິນເຂົ້າກິນນ້ຳ ຫຼືວ່າຜູ້ໃດຢາກນອນຫຼິ້ນເນາະ ເພິ່ນກໍມີ ເຫັນບໍ່? ພວກເຮົາຈອງຊົ່ວໂມງໜຶ່ງ. ນີ້ເຮົາຊິມາເລາະເບິ່ງອັນນ່າ ເຮືອເນາະ ວ່າເປັນຈັ່ງໃດ. ເພິ່ນມີຄາຣາໂອເກະ. ທາງນີ້ຊິເປັນຫ້ອງນ້ຳ ມີໄລຟ໌ແຈັກເກັດ ນີ້ເນາະ. ອັນນີ້ກໍຊິເປັນທາງຫຼັງເຮືອ. ນີ້ແຫຼະພີ່ນ້ອງ ໄດ້ເບິ່ງວິວງາມໆ ທຳມະຊາດຢູ່ຫຼວງພະບາງ. Yeah. See, you have a house like that, grow some vegetable. ມີເຮືອນຄີມນ້ຳເນາະ ແລ້ວກໍປູກຜັກກິນທຳມະຊາດ. ອອກມາມື້ນີ້ກໍຄັກຫຼາຍເນາະ ໄດ້ມາກິນອາກາດສົດຢູ່ກາງນ້ຳ. What do you think about the experience? Very good, huh? First time on a boat ride in Luang Prabang? Yeah. ເປັນຄັ້ງທຳອິດເພິ່ນໄດ້ມາຂີ່ເຮືອຢູ່ຫຼວງພະບາງ. Nice and cool out here. Yeah. ມີລົມພັດເຢັນ. So what you guys think? Very good commotion because there's a lot of history here on the river. It's so relaxing, right? Yeah, out here. Relaxing. Yeah. This is like one time experience. It's pretty chill. Just out here relaxing in the middle of the river. Yeah. This is something that we all gotta try. Yeah, that's true. And it's not expensive. No. But yeah, for the price too. And we get the boat all to ourselves. Yeah. This is pretty nice. So nice. We get the big boat all to ourselves. Yeah. $5 per person. ເດີພີ່ນ້ອງ ພວກເຮົາ ມື້ນີ້ກະ ຜູ້ໃດກະຕິດໃຈເນາະ ໄດ້ມານັ່ງເຮືອຢູ່ກາງນ້ຳ ກິນອາກາດສົດ. ເນາະ ມັນກະມີເຮືອຫຼາຍລຳ ເຮືອໃຫຍ່. ດຽວນີ້ກະພໍດີ 6 ໂມງແລງ ຕາເວັນກະພໍດີນີ້ເນາະ ຕາເວັນກຳລັງຕົກ ຊັນເຊັດ. ນີ້ເດີພີ່ນ້ອງ ມານັ່ງເຮືອຢູ່ເມືອງຫຼວງພະບາງເນາະ ເບິ່ງວິວງາມໆ. ພວກເຮົາຈອງເຮືອສີ່ຄົນ 500,000 ກີບ. ສ່ວນຫຼາຍເພິ່ນພາອອກມາແຖວ 5 ໂມງເນາະ 5 ໂມງແລ້ວເຮົາກະເຫັນຕາເວັນຕົກດິນ ງາມຫຼາຍ. ເຮົາກະຊິລົງເຮືອແລ້ວກະໄປຫາຍ່າງເລາະຕໍ່ເນາະ. ກະຊິໄດ້ຢູ່ຫຼວງພະບາງອີກຈັກພຸ້ນລະ ຈັກສາມມື້ເນາະ. ບາດນັ້ນລະພວກເຮົາກະຊິໄດ້ກັບໄປວຽງຈັນ. ເດີພີ່ນ້ອງ ລົມພັດເຢັນ. ມື້ນີ້ກະອາກາດຮ້ອນເນາະ ແຕ່ວ່າພວກເຮົາມານັ່ງເຮືອນີ້ ກະຮູ້ສຶກວ່າເຢັນດີ. ອັນນີ້ເປັນວຽກປະຈຳເຈົ້າບໍ່ ຂັບເຮືອນີ້? ໂອ້ ເປັນຈັ່ງໃດຊ່ວງນີ້ ນັກທ່ອງທ່ຽວມາຫຼາຍຢູ່ບໍ່? ອໍ ຫຼາຍ ຫຼາຍ ຫຼາຍເນາະ. ເຈົ້າແຮງຕິດມາຫຼາຍລະ. ໂອ້ ຕິດມາຕິດໆ. ຈີນນີ້ມັນຕິດໄດ້ ເຂົາຮັບປະຈຳເຂົາເລີຍ. ໂອ້ ມາເຂົາຈີນ ຈີນນີ້ເລີຍ. ມາຮອດແລ້ວມື້ນີ້. ນີ້ ຄັບ ຄືຂ້ອຍໃຫ້ເຈົ້າ 550,000 ເດີ. ເຈົ້າ ຂອບໃຈຫຼາຍ. ໂອເຄ ຢູ່ດີມີແຮງ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂອເຄ ໂຊກດີປີໃໝ່. ເຈົ້າ ໂຊກດີປີໃໝ່. ຂອບໃຈ. ໂອເຄ ໄປ ມາເຮົາມື້ນີ້ ມື້ນີ້ກໍໄດ້ພາກັນມານັ່ງເຮືອ. ນີ້ເດີພີ່ນ້ອງ ຄັນຜູ້ໃດຢາກມາລ່ອງເຮືອເນາະ ເພິ່ນພາໄປໄດ້ເນາະ. ຢູ່ນີ້ເພິ່ນມີຫຼາຍ ຫຼາຍເຮືອ ເວລາເຮົາອອກມານີ້ ເຮົາກໍເລືອກເອົາເນາະ ຢາກຂີ່ເຮືອລຳແບບໃດ ຜູ້ໃດກໍເອັນຈອຍເນາະ. ເຮົາອອກໄປຢູ່ກາງນ້ຳກໍຮູ້ສຶກວ່າຣີແລັກດີ. ອັນນີ້ເພິ່ນກໍມາແຕ່ລັດຄາລິຟໍເນຍ ເປັນຄັ້ງທຳອິດເພິ່ນໄດ້ມາເຫັນຫຼວງພະບາງ ແລ້ວກະພວກເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງ ກໍໄດ້ເຮັດຫຼາຍສິ່ງຫຼາຍຢ່າງ. ເຮົາກໍຊິມີວິດີໂອອອກມາໃຫ້ພີ່ນ້ອງໄດ້ເບິ່ງ ແລ້ວກະບັດນີ້ຂໍຂອບໃຈເບິດທຸກຄົນທີ່ກົດໄລ້ ແລະ ກົດຊັບສະຄຣາຍ ແລ້ວກໍຂໍຂອບໃຈທີ່ເຂົ້າມາເບິ່ງວິດີໂອຂອງເຮົາ.